ນີ້ເນາະ. ເວລາເຮົາເຣັກຕິຟາຍຄວາມໝາຍລົງທະບຽນພາບທີ່ເຮົາສະແກນ ເວລາເຮົາໄປເຮັດແຜນທີ່ ເວລາເຮົາໄປເຮັດແຜນທີ່ ອັນນ່າ ເວລາເຮົາໄປເຮັດແຜນທີ່ໂຄງການບໍ ຫຼືວ່າແຜນທີ່ເຂດບ້ານບໍ ແມ່ນຫຍັງມານະ ເຮົາແຕ້ມມາແລ້ວເຮົາກໍໄປສະແກນເນາະ ສະແກນແລ້ວເຮົາລົງທະບຽນຕາມຂັ້ນຕອນເຮົາຮຽນມາຫັ້ນແຫຼະ. ແລ້ວເຮົາຈະໄລ່ເນື້ອທີ່ກໍຄືເງື່ອນໄຂເຮົາຕ້ອງລົງທະບຽນແລ້ວລຽບຮ້ອຍເນາະ ມັນບໍ່ເປັນຄ່າລົບ ບໍ່ເປັນແມ່ນຫຍັງຢູ່ນີ້ ເຫັນບໍ່? ເຮົາຈະໄລ່ເນື້ອທີ່ອີກເທື່ອໜຶ່ງ ກໍຄືເຮົາສ້າງເຊບໄຟລ໌ ເຫັນບໍ່? ເຮົາສ້າງເຊບໄຟລ໌ຕາມຂອບເຂດເຮົານີ້ ເຫັນບໍ່? ໂດຍການແຕ້ມເສັ້ນກຣາຟິກນີ້ເນາະ ຂ້ອຍຊິແຕ້ມຍາມໆເອົາກ່ອນບໍ່? ຜູ້ມັກລະອຽດກໍຄ່ອຍແຕ້ມໄປເລີຍ ເຫັນບໍ່? ບໍ່ຕ້ອງໄດ້ເອດິດຍາກຫຼາຍເທື່ອ ເຫັນບໍ່? ຄືຂ້ອຍມັກຍາມໆຊີ້ ແມ່ນບໍ່? ແລ້ວອັນນີ້ຄືການເຮົາປ່ຽນສີໄວ້ກ່ອນ ເພື່ອວ່າບໍ່ຢາກໄປປ່ຽນນຳຫຼັງເນາະ ເສັ້ນໃຫຍ່ໂພດເທື່ອ ເຫັນບໍ່? ເວລາເຮົາແຕ້ມກຣາຟິກແລ້ວ ເຮົາຄ່ອຍປ່ຽນເປັນເນາະ ປ່ຽນເປັນເຊບໄຟລ໌ ແມ່ນບໍ່ເນາະ? ທຸກເທື່ອເຮົາຕ້ອງຮູ້ວ່າເຮົາເຊບໄວ້ຢູ່ໃສເນາະ ຂອງຂ້ອຍຢູ່ອັດຕະປືນີ້ ແມ່ນບໍ່? ອີກເທື່ອໜຶ່ງ ເຂົາຂຽນວ່າ Project Area ເນາະ. ພື້ນທີ່ໂຄງການລ້ຽງແບ້ ຕົວຢ່າງເນາະ ເຂົາເຈົ້າຊິມາສຳປະທານລ້ຽງແບ້ນີ້ເນາະ. ຖ້າເຮົາເອົາຊ່ຳນີ້ນະ ເນື້ອທີ່ມັນຈະບໍ່ຖືກ ແມ່ນບໍ່ລະ? ເຮົາສາມາດໄລ່ເນື້ອທີ່ໄດ້ ແຕ່ເຮົາຈະໄປດັດແກ້ເສັ້ນໃຫ້ມັນຖືກກັບເສັ້ນສີດຳທີ່ເຮົາສະເກັດມາຫັ້ນເນາະ. ເຮົາຈະເຂົ້າໄປ Start Editing ເນາະ ເຮົາຊິ edit ຕົວນີ້ແມ່ນບໍ່ເນາະ? ເນາະ ດຽວນີ້ມັນຢູ່ໃນໂໝດ edit ແມ່ນບໍ່? ເຮົາຈະໄປເລືອກ ໃຊ້ເຄື່ອງມືເລືອກ ໃຊ້ເນາະ ເຄື່ອງມືຂ້ອຍບັດນີ້ຢູ່ພີ້ ເລືອກພື້ນທີ່ໂຄງການນີ້ເນາະ ແລ້ວຂ້ອຍຊິຊູມເຂົ້າໄປລາຍລະອຽດມັນ ເພາະວ່າຂ້ອຍຢາກແຕ້ມໃຫ້ມັນຖືກຕາມເສັ້ນນີ້ ແມ່ນບໍ່? ເຮົາໃຊ້ເຄື່ອງມືນີ້ Edit Tool ແມ່ນບໍ່ເນາະ? ເຮົາໄປຕຶກໃສ່ນີ້ ຄລິກເມົາສ໌ເບື້ອງຂວາ Edit Vertex ແມ່ນບໍ່ເນາະ? ເຫັນບໍ່? Vertex ນີ້ໝາຍຄວາມວ່າມັນແມ່ນຈຸດທີ່ເຮົາຄລິກເມົາສ໌ທຸກເທື່ອ ແມ່ນຈຸດປ່ຽນຂອງເສັ້ນມັນເນາະ. ບັດນີ້ເຮົາຢາກປ່ຽນຕົວນີ້ ເຮົາຢາກຍ້າຍ ເຮົາກໍຄ່ອຍດຶງຕົວນີ້ເຂົ້າມາ ເຫັນບໍ່? ມັນຈະຖືກບໍ່ຖືກ ດຶງໄປອີກ ເຫັນບໍ່ເນາະ? ເສັ້ນສີຟ້າແມ່ນເສັ້ນເກົ່າ ເສັ້ນສີແດງແມ່ນເສັ້ນເຮົາຍ້າຍ ເຫັນບໍ່? ເຮົາຈະໂຄ້ງບໍ່ໄດ້ ຄັນບໍ່ມີຈຸດປ່ຽນຢູ່ນີ້ ແມ່ນບໍ່? ເຮົາກໍເຂົ້າໄປຕື່ມເນາະ ຄລິກເມົາສ໌ເບື້ອງຂວາ Insert Vertex ແມ່ນບໍ່? ເຮົາກໍໄປປ່ຽນງ່າຍໆເນາະ ຊ່ຳນີ້ຖືວ່າເຮົາຮັບໄດ້ ເຮົາກໍໄປປ່ຽນ ເຫັນບໍ່? ແລ້ວເຮົາກໍຫຍັບມາໃຊ້ມືນີ້ຍ້າຍ ຫຍັບມາຕາມເສັ້ນນີ້ ເຫັນບໍ່? ແລ້ວກັບໄປໃຊ້ຄືເກົ່າເນາະ. ຖ້າວ່າມັນເປັນເສັ້ນສີແດງ ມັນຢູ່ໃນໂໝດທີ່ເຮົາແກ້ Vertex ວ່າຊັ້ນຊະ ແມ່ນບໍ່? ຄືຊ່ຳນີ້ໄດ້ແລ້ວບໍ່? ຄັນມັກຍ້າຍກໍຍ້າຍ ຂ້ອຍວ່າໄດ້ແລ້ວ ຂ້ອຍຊິ Insert ໃສ່ນີ້ ບໍ່ ເພື່ອດຶງຕົວນີ້ເຂົ້າມາ ບໍ່? ຄັນມັນມີຈຸດໂຄ້ງຫຼາຍ ມັນກໍຄວນໃສ່ຫຼາຍເນາະ. ຄັນໃຜມີເມົາສ໌ ເຮົາກະເລື່ອນເມົາສ໌ຂຶ້ນເມົາສ໌ລົງນີ້ ມັນກະຖືວ່າມັນແລ່ນ. ຈັ່ງໃດບໍ່ມາບັດນີ້. ເນາະ ໃສ່ຕົວນີ້ Insert Vertex ເນາະ ເຮົາຄ່ອຍປັບໄປ ເຫັນບໍ່? ໃຊ້ມືນີ້ຍ້າຍໄປ ໂຕໃດມັນຖືກກັບເສັ້ນສີດຳ ແລ້ວ ແລ້ວເຮົາກະບໍ່ປັບກະໄດ້ ແມ່ນບໍ່? ເຫັນບໍ່? Insert ຕົວນີ້ກໍ Insert ລັອກໄວ້ ຄັນເຈົ້າຢາກຍ້າຍຕົວນີ້ແມ່ນບໍ່? ຄັນຊັ້ນບໍ່ເອົາໃສ່ຈຸດ ມັນກໍຍ້າຍຕົວນີ້ບໍ່ໄດ້ເນາະ. ໃສ່ຈຸດລັອກມັນມ້ຽນ. ນັ້ນແຫຼະ ຕົວນີ້ຄືກັນ ເຈົ້າຈະຍ້າຍຕົວນີ້ມາໃສ່ ເຫັນບໍ່? ຄັນວ່າພໍແລ້ວກໍເອົາຕາມນີ້ ຄັນບໍ່ພໍກໍຍ້າຍເນາະ. ມັກລະອຽດກໍໃສ່ເນາະ ແຕ່ວ່າທີ່ເຮົາຂີດມາມັນກໍບໍ່ລະອຽດສ່ຳໃດ ມັນກໍໄດ້ສ່ຳນັ້ນ ເຮົາກໍຄິດວ່າມັນເຕັງຢູ່ໃນເສັ້ນດຳນີ້ພໍໄດ້ແລ້ວກໍເອົາຫັ້ນນະ. ພໍຮັບໄດ້ເນາະ. ຕອນນີ້ເຮົາກໍໄດ້ຄືກັນ. ຂຶ້ນກັບເຮົາຊິຢາກໃຫ້ເພິ່ນສຳປະທານໜ້ອຍ ສຳປະທານຫຼາຍປານໃດ. ຄັນຢາກໃຫ້ສຳປະທານຫຼາຍກໍເອົານອກເສັ້ນດຳພີ້. ຄັນຢາກໄລ່ເງິນຫຼາຍນະເນາະ ເຫັນບໍ່? ເຮົາກໍດຶງ ເຫັນບໍ່ເນາະ ຕົວນີ້ຈຸດໃສ່ ຄັນຜູ້ຂີ້ຄ້ານແກ້ກໍຄ່ອຍໆແຕ້ມແຕ່ທຳອິດ ເຮົາກໍບໍ່ໄດ້ແກ້ຫຼາຍ ວ່າຊັ້ນຊະ. ເວລາເຮົາແຕ້ມ ເຮົາກໍພະຍາຍາມວາງເມົາສ໌ຫຼາຍໆ ມັນມີເວີເທັກຫຼາຍ ເຮົາກໍຍ້າຍງ່າຍເນາະ ໄປອິນເສີດຢູ່ມັນກໍຍາກວ່າ ພະຍາຍາມຄລິກເມົາສ໌ວາງໆໄວ້ຫຼາຍໆເທື່ອ ດີກວ່າເຮົາມາອິນເສີດໃສ່ນຳຫຼັງ ເສຍເວລາເນາະ. ເພາະມັນຄືແຕ້ມລະອຽດແຕ່ເບື້ອງຕົ້ນ ເຮົາບໍ່ໄດ້ແກ້ຫຼາຍ. ແມ່ນແລ້ວ ຂ້ອຍພຽງແຕ່ແຕ້ມຄ່າວໆໄວ້ ເພື່ອວ່າຮຽນໃຫ້ສູ່ເຈົ້າແຕ້ມຕົວນີ້ເນາະ. ແມ່ນລະ. ນີ້ຖືວ່າພໍໃຊ້ໄດ້ລະ ກໍຖືວ່າເຮົາຊູມໄປເບິ່ງເນາະ ແປັບ ເຂົ້າໃນຂອບເຂດເບິດລະ ກໍຖືວ່າແລ້ວ. Save Edit ເນາະ Stop Editing ຖືວ່າລຽບຮ້ອຍ ແມ່ນບໍ່? ມັນເຂົ້າຕາມເສັ້ນລະ ເຂົ້າໄປໄລ່ເນື້ອທີ່ບາດນີ້ເນາະ. Open ວ່າຕາລາງເຮົາຍັງບໍ່ມີຫ້ອງເນື້ອທີ່ແມ່ນບໍ່? ເຮົາໄປແອັດຫ້ອງເນື້ອທີ່ ໄປໄລ່ເນື້ອທີ່ບາດນີ້ເນາະ. ເອົ້າ ອໍ ຢູນິດບໍ່ທັນມີ. Calculate geometry ເນາະ ທຸກເທື່ອເນາະ ມັນຈະອອກມາຢູ່ນີ້ເຫັນບໍ່? ມັນບອກວ່າໃສ່ຕາມນີ້ເນາະ. ໂອເຄ ແຕ່ວ່າເນື້ອທີ່ເປັນຕາລາງແມັດເດ້ນີ້ ຢູ່ນີ້ເນາະ ກະຫານ 10,000 ກໍອອກແລ້ວນີ້ເນາະ. ແຕ່ວ່າຖ້າວ່າເຮົາຢາກ ອັນນ່າ ເຮັດແຕ່ທຳອິດ ເຮົາຈະຕ້ອງຕັ້ງຕົວນີ້ກ່ອນເນາະ ເວລາແຕ້ມນີ້ນະ. ຕົວນີ້ນີ້ ເຮົາໄປແຕ້ມນຳຫຼັງແລ້ວມັນຈະບອກວ່າຄ່າພິກັດມັນບໍ່ຮູ້ວ່າຊັ້ນຊະ undefined ແມ່ນບໍ່? ເຮົາໄປ define ໃໝ່ ແລ້ວອີກເທື່ອໜຶ່ງ ຄັນເຮົາຕັ້ງຕົວນີ້ແລ້ວເນາະ ຕັ້ງ layer ນີ້ນະ ເປັນອັນນີ້ຮຽບຮ້ອຍແລ້ວເນາະ ເຮົາຄ່ອຍໄປແຕ້ມຫັ້ນນະ ມັນຈະຮູ້ເລີຍເນາະ. ຕົວຢ່າງວ່າຂ້ອຍຊິໄປແຕ້ມໃໝ່ໃຫ້ເບິ່ງເນາະ. ບໍ່ ຄັນເຮົາບໍ່ຕິກໃສ່ອັນກ້ອງຕົວນັ້ນນະ ກຣາຟິກເຮົາຈະບໍ່ອອກເນາະ ເຮົາຈະໄດ້ໄປ delete ກຣາຟິກນຳຫຼັງ ແມ່ນບໍ່? ຕົວນີ້ເປັນ save file ເນາະ. ເຮົາໄປ ອັນນີ້ຄືກັນ ມັນຢູ່ໃນ Excel ມັນບອກວ່າ add column ຫັ້ນນະ ແຕ່ວ່າໃສ່ຊື່ column ແມ່ນຫຍັງເນາະ. ເນາະ ຕົວນີ້ມັນຈະບອກ ເພາະວ່າມັນບອກກ່ອນແລ້ວວ່າ ມັນຮູ້ກ່ອນແລ້ວວ່າເນື້ອ ຫົວໜ່ວຍມັນເປັນຫຍັງ ເພາະວ່າ ຕົວນີ້ມັນຈະເອົາຄ່າ coordinate ມັນ ເຫັນບໍ່? ຕົວນັ້ນມັນບໍ່ທັນ define ເພາະວ່າເຮົາບອກ ທຸກເທື່ອເຮົາຕ້ອງບອກວ່າ layer ນີ້ເຮົາໃຊ້ ເຮົາຕ້ອງໄປ define ມັນກ່ອນ ແມ່ນແຫຼະ ວ່າເຮົາ ກ່ອນຊິແຕ້ມຫັ້ນນະ ເຮົາໄປຕັ້ງຕົວນີ້ກ່ອນ ຕັ້ງເນາະ ມັນສ່ວນກັນ ບໍ່ໄດ້ມາຕັ້ງນຳຫຼັງ ແມ່ນແຫຼະເນາະ. ກໍຖືວ່າສິ້ນສຸດການຄຳ